ນີ້ກໍໄປຫາສາວແມວຄືເກົ່າທຸກຄົນເດ້ ເພາະວ່າດົນແລ້ວບໍ່ໄດ້ໄປຢ້ຽມຢາມນ້ອງ ກໍຕັ້ງແຕ່ມື້ເຂົາກິນງະ ຫາກກໍມື້ນີ້ອີກມາທຸກຄົນ. ດົນນານແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ກໍໄປຝາກພີ່ຝາກນ້ອງມາຮັບຊົມນຳກັນທຸກຄົນ ເພື່ອຊິໄດ້ຄລິບໜຶ່ງກໍພໍແຮງແລ້ວທຸກຄົນເດ້. ໄປທຸກຄົນ ໄປຫາສາວແມວກັນ. ມານອນສອງຄົນໄດ້ຢູ່ເນາະ ສາມຄົນນີ້ນອນບໍ່ໄດ້ທຸກຄົນ. ຫ້ອງນອນເຈົ້າກໍປະມານສ່ຳນີ້ບໍ່ເນາະ? ໂອ້ ມີເຄື່ອງສຽງໄປພ້ອມ. ຄັນມີເວລາເຫງົາໆ ເປີດປະຕູເລີຍ. ໂອ້ ອັນນີ້ສາມບໍ່ເນາະ? ໂອ້ຍ ອ້າຍບໍ່ກ້າເຂົ້າລະ. ໄປອອກນອກກ່ອນເດີນ້ອງ ດຽວອ້າຍກະມາຫຼິ້ນມາແອ່ນນຳເຈົ້າກ່ອນ. ເອົ້າ ຕອນນີ້ເຮົາກະມາຫຼິ້ນມາແອ່ນກັບນ້ອງກ່ອນເນາະທຸກຄົນ. ບໍ່ ຂ້ອຍບໍ່ໄດ້ສ້າງ. ຜູ້ໃດ ຜູ້ໃດເຮັດນີ້ນະ? ແມ່ຂ້ອຍກະສ້າງ. ໂອ້ ອີ່ແມ່ກະສ້າງເປັນເນາະ. ເອົາ ມາມື້ນີ້ປ້າເລີ່ມງາມແລ້ວເດີທຸກຄົນ. ມາມື້ນີ້ສາວແມວກະເລີ່ມໃຫຍ່ແລ້ວ. ນ້ອງຮູ້ຍັງ ມື້ນີ້ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍບໍ່? ນ້ອງບໍ່ຄິດບໍ່ຝັນເລີຍວ່າບ່າວຕາມາຫາເຈົ້າມື້ນີ້? ບໍ່ຮູ້ເລີຍ. ເປັນຈັ່ງໃດ ນ້ອງເວົ້າວ່າໂທລະສັບຂອງນ້ອງຊິເພແລ້ວ ແປງແລ້ວບໍ່? ບໍ່. ຍັງບໍ່ມີເງິນຊິແປງບໍ່ນ້ອງ? ອໍ ດຽວນີ້ກໍຄືນ້ອງຍັງບໍ່ໄດ້ຫຼິ້ນໂທລະສັບເລີຍ? ບໍ່ຫຼິ້ນເລີຍເນາະ. ໂອ້ ພີ່ນ້ອງ ຫຼັງຈາກນັ້ນກໍຄືມີ FC ຄົນໜຶ່ງເຫັນນ້ອງເປັນໜ້າສົງສານຫຼາຍ ນ້ອງມື້ນັ້ນໜຶ້ງເຂົ້າເປົ່າໄຟເກັ່ງ ຜ່າຟືນກໍເກັ່ງ ຕັກນ້ຳກໍເກັ່ງອີກ. ປະມານຈັກໂມງນ້ອງຈຶ່ງໜຶ້ງເຂົ້າ? ປະມານ 3 ໂມງ. 3 ໂມງ. ມີແຕ່ນ້ອງຜູ້ດຽວບໍ່ຊ່ວຍວຽກອີ່ພໍ່ອີ່ແມ່ບໍ່? ສ່ວນອ້າຍເດບໍ່ໄດ້ຊ່ອຍເລີຍ? ອີ່ພໍ່ແມ່ນ້ອງມື້ນີ້ໄປໃສ? ອອກໄຮ່. ອອກໄຮ່ ຖາງໄຮ່ຫຼືບໍ່? ຍັງ. ຍັງ. ເອົ້າ ຄືວ່າອອກໄຮ່ ເສຍຫຍ້າໄຮ່ ຫຼືວ່າຮູດເຂົ້າໄຮ່ ເສຍຫຍ້າສວນບໍ່? ເສຍຫຍ້າສວນ. ໂອ້ ທຸກຄົນ ເພິ່ນວ່າອີ່ແມ່ເພິ່ນກະເສຍຫຍ້າສວນ ກໍເລີຍເຈົ້າຢູ່ເຮືອນຄືເກົ່າມື້ນີ້ເນາະ. ເອົາ ມື້ນີ້ກະມາຢ້ຽມມາຢາມເພິ່ນ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີ ເປັນຕາອີ່ດູນ້ອງ ແລ້ວກະໜ້າສົງສານນ້ອງ. ນ້ອງຮູ້ບໍ່ ມີຜູ້ໃຫຍ່ໃຈດີ ມີຫຍັງຜູ້ໃຫຍ່ໃຈດີຢາກເຊີໄພເຈົ້າມື້ນີ້? ບໍ່ຮູ້. ບໍ່ຮູ້ເລີຍ. ມາພັກໃຈຢູ່ນຳເຈົ້າເດີ. ໄດ້. ເອົາບໍ່? ເອົາ. ຊິເອົາເທົ່າໃດກ່ອນມື້ນີ້? 2000 ກໍເອົາອະ? ເອົາ. ໂອ້ ເປັນຕາມ່ວນຫຼາຍທຸກຄົນ. ນ້ອງບໍ່ໄດ້ຮຽນໜັງສືເນາະ ແຕ່ເວົ້າລາວເກັ່ງເດ້. ກໍຄື ເວົ້າບໍ່ເກັ່ງ. ກໍຄືໃນໝູ່ບ້ານຂອງເຈົ້ານີ້ ຂ້ອຍເຫັນຜູ້ສາວຫຼາຍໆຄົນນີ້ ເຈົ້າເກັ່ງ ເກັ່ງທີ່ສຸດເລີຍ ເວົ້າລາວໄດ້. ອາຍຸຈັກປີແລ້ວເຈົ້າຕອນນີ້? 15. 15 ປີ ເຫັນບໍ່ທຸກຄົນ ເວົ້າລາວໄດ້ ຫາກິນເກັ່ງ. 15 ປີ ເກັ່ງເດ້ ໃຫຍ່ແລ້ວເດ້. ຕອນນັ້ນນ້ອຍໆເນາະນ້ອງເນາະ. ນ້ອຍໆ ຕອນນັ້ນຍັງນ້ອຍໆ ນ້ອຍໆ. ຕອນນີ້ ເສື້ອຜ້ານຸ່ງກໍບໍ່ມີ ມາມື້ນີ້ໄດ້ໄຄນ້ອງມີເສື້ອຜ້າສີງາມໆຢູ່ເດ້. ໄດ້ເງິນມາແຕ່ໃສນີ້ນ້ອງ? ຮະ? ບໍ່ແມ່ນນ້ອງໄປເອົາດອກແຄນຢູ່ປ່າບໍ່ ບາງຄາຍ? ໄດ້ເງິນມາແຕ່ໃສ? ຫາແຄນ. ຫາແຄນ ແລ້ວກໍຂາຍໄດ້ເງິນແລ້ວ ຊື້ເສື້ອຜ້ານີ້ບໍ່? ແລ້ວກໍຊື້ຊົງແດ່. ໂອ້ ເອົາ ມີໃສ່ຄຳຢູ່ເດ້ ມາມື້ນີ້ງາມເດ້. ຂອງແທ້ຫວາ? ມັນກໍ ເກີນ ເກີນ ເກີນ. ຕ່າງເດ້. ເຮີ້ຍ ບະໃສ່ໆຢູ່. ຕ່າງໃສ່ຫູ. ເອີ ແຕ່ນີ້ໃສ່ຄໍຫວຽດນາມ ປະມານເທົ່າໃດນ້ອງ ໃສ່ຄໍນີ້? 20000. 20000 ກີບ. ໂອ້ ພີ່ນ້ອງເອີຍ 20000 ກີບເດີ. ຕ່າງຫູເດ້ ຕ່າງຫູເດ້ ເທົ່າໃດ? ເຈົ້າເປັນເມືອງ ເທົ່າໃດ? 18. 18. 18000 ກີບ. ສະແດງວ່າ 48000 ກີບເນາະ ທັງໃສ່ຄໍ ທັງຕ່າງຫູ. ເອົາ ພີ່ນ້ອງ ມື້ນີ້ກະເຫັນນ້ອງຢູ່ເຮືອນຢູ່ຊານ ເຫັນແລ້ວກໍໜ້າສົງສານນ້ອງເດ້ ຂະຫຍັນເລີຍທຸກຄົນ ສາວແມວຄົນນີ້ທຸກຄົນ. ເອົາ ກັບສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງນະ ສະບາຍດີ FC ເກົ່າ FC ໃໝ່ ມື້ນີ້ທີ່ເຂົ້າມາຕິດຕາມຮັບຊົມມື້ນີ້. ມື້ນີ້ບ່າວຕາກະມາຢ້ຽມມາຢາມສາວແມວຄືເກົ່າເດ້ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ໄປກັບທີມງານເຮົາສາມຄົນຄືເກົ່າທຸກຄົນເດ້. ມື້ນີ້ເຈົ້າຮູ້ມີຫຍັງອ້າຍໃຫຍ່ເພິ່ນມາເຊີໄພເຈົ້າເນາະ? ບໍ່ຮູ້ເລີຍບໍ? ເຈົ້າໄດ້ຝັນຫຍັງຄືນນີ້? ຮະ ບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຝັນຫຍັງ. ມີແຕ່ນອນກອດໝອນຢ່າງດຽວ. ໃກ້ຊິຮອດໜ້າໜາວເນາະ. ມື້ນີ້ອ້າຍກໍບໍ່ມີຫຍັງມາຢ້ຽມມາຢາມເຈົ້າເດີ ເພາະວ່າອ້າຍຮັກຈາກປະເທດໄທ ໃຫ້ບ່າວຕາໄປສະພານບຸນໃຫ້. ອ້າຍເພິ່ນກໍບໍ່ມີເງິນບໍ່ມີຄຳຄືກັນ ແຕ່ອ້າຍເພິ່ນກໍເປັນຫ່ວງສາວລາວເຂດຊົນນະບົດບ້ານເຮົາ ເຫັນເຈົ້າ ວິຖີຊີວິດເຈົ້ານີ້ລຳບາກຫຼາຍເລີຍ ເຈົ້າເປັນຄົນສູ້ຊີວິດ ຊ່ອຍວຽກອີ່ພໍ່ອີ່ແມ່ ກໍຄືອ້າຍກໍບໍ່ໄດ້ຊ່ອຍເນາະ ເຈົ້າມາແຕ່ໄຮ່ແຕ່ສວນ ກໍຄືຕຳເຂົ້າ ຝາຟືນ ເກືອໝູ ເກືອໄກ່ ແປະຕັກນ້ຳ ໜຶ້ງເຂົ້າທຸກຄົນ. ອັນນີ້ເງິນອ້າຍຮັກເພິ່ນຝາກມາເດີນ້ອງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມານຳບ່າວວັນຕາເດີນ້ອງເດີ. ໂດຍ ເອົາ ດີໃຈບໍ່? ດີໃຈ. ດີໃຈບໍ່ນ້ອງ? ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ເອົາເນາະ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນ. ຈາກປະເທດໄທ. ຈາກປະເທດໄທ. ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ກໍຂໍໃຫ້ອ້າຍຢູ່ດີມີແຮງ. ກໍຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນ. ກັບຄືນຮ້ອຍເທົ່າພັນເທົ່າເດີ. ກັບຄືນຮ້ອຍເທົ່າພັນເທົ່າເດີ. ນີ້ ດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100. 100 ເປີເຊັນ. ອໍ ອັນນີ້ກໍຄືເງິນ ນ້ອງໄດ້ເງິນນີ້ແລ້ວ ນ້ອງຈະຊື້ຫຍັງນ້ອງ? ຊື້ເກືອ. ຊື້ເກືອບໍ່? ແລ້ວກໍແປ້ງນົວ. ອັນນີ້ໃບຫຍັງອັນນີ້? 50. ໃບ 50. ເອົາ ທຸກຄົນ ສາວລາວເວົ້າລາວເກັ່ງ ອັນນີ້ເປັນໃບ 50 ແມ່ນບໍ່? ເອົາ ໃບ 50 ເນາະ. ອັນນີ້ກໍໃບ 50 ບໍ່? 50. ໃບ 50 ຄັນສອງໃບເທົ່າໃດ? ແສນໜຶ່ງ. ແສນໜຶ່ງ. ປາ ເອົາ ທີມງານເຮົາມາປ່ຽນແລ້ວເດີ. ມາ ມາ ມາ. ເອົາ ທີມງານຊິປ່ຽນ. ເອົາວະ. ໂອ້ຍ ພີ່ນ້ອງເອີຍ ອັນນີ້ໃບ 50 ເດີທຸກຄົນ ໃບ 50 ສອງໃບແສນໜຶ່ງ. ຖ້າຜູ້ໃດໃຈດີມາປ່ຽນຊ່ອຍນ້ອງແດ່ເດີ. ອັນນີ້ໃບຫຍັງອັນນີ້? ໃບ 50. ໃບ 50 ອັນນີ້ກໍໃບ 50 ສອງໃບນີ້ເທົ່າໃດ? 2000. 2000. 2000 ກີບເນາະ. 2000 ກີບບໍ? ໂອ້ ເອົາ ອັນນີ້ຄືສອງໃບ ໃບ 50 ກໍຄື 2000 ກີບ. ອັນນີ້ໃບ 10 ພັນ ໃບ 10 ພັນ ສອງໃບເທົ່າໃດ? ແສນໜຶ່ງ ແສນໜຶ່ງເດີທຸກຄົນ. ອັນນີ້ໃບແສນໜຶ່ງເດີທຸກຄົນ ໃບແສນໜຶ່ງ 100,000 ກີບທຸກຄົນ. ອັນນີ້ 100,000 ກີບ ກໍຄືຊາວລາວເຂດນີ້ ກໍຄືນ້ອງໆກໍບໍ່ເຄີຍໄດ້ເງິນຫຼາຍເນາະ ກໍເລີຍນ້ອງໆກໍບໍ່ຮູ້ຈັກພີ່ນ້ອງ. ຄັນໄປຊື້ເຄື່ອງກໍຄືຕ້ອງພາພີ່ນ້ອງໄປນຳບໍ? ໂອ້ ເຮົາບໍ່ຮູ້ເງິນເລີຍ. ໂອ້ ຄັນຂາຍເຄື່ອງຂອງເດ້ບັດນີ້ເດ້ ກະມີໃຫ້ຊາວບ້ານຕິດໃຫ້. ໂອ້ ແລ້ວກໍຈຶ່ງໄລ່ເງິນ. ເອົາ ຈັ່ງໃດກໍໃຫ້ນ້ອງຊື້ເກືອຊື້ແປ້ງນົວເດີ. ເງິນອ້າຍໃຫຍ່ເພິ່ນຝາກມາ 1000 ບາດພີ່ນ້ອງເດີ. ໂດຍ. ດີໃຈບໍ່? ດີໃຈ. ດີໃຈເນາະ. ຫຼັງຈາກໄດ້ເງິນນີ້ແລ້ວ ເວລາອີ່ພໍ່ອີ່ແມ່ມາແຕ່ໄຮ່ທີ່ສວນ ນ້ອງບອກວ່າຈັ່ງໃດອີ່ພໍ່ອີ່ແມ່? ບອກອີ່ພໍ່ແລ້ວກໍໃຫ້ເງິນ. ໂອ້ ວ່າມີອ້າຍໃຫຍ່ຈາກປະເທດໄທໃຫ້ຊ່ວຍເຫຼືອ. ໂອ້ ໄດ້ຊື້ເກືອຊື້ນ້ຳເນາະ. ໂອ້ ທຸກຄົນ. ອີ່ແມ່ຈະບໍ່ໃຫ້ບໍ່ອີ່ແມ່? ບໍ່. ຊື້ເກືອ. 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 ເຈົ້າກໍຊິໃຫ້ອີ່ພໍ່ໄປຊື້ເກືອ. ອໍ ສ່ວນເຈົ້າກະໄປຊື້ບໍ່ເປັນເນາະ. ຊື້ບໍ່ເປັນ. ໃຊ່ ນ້ອງວ່າຊິໄປແປງໂທລະສັບ ແປງແລ້ວບໍ່ນ້ອງ? ຍັງ. ຍັງບໍ່ມີເງິນເນາະ. ໂອ້ ເງິນນີ້ກະຊິຊື້ແປ້ງນົວ. ຊິຊື້ແປ້ງນົວ. ຄັນຊິແປງໂທລະສັບກະບໍ່ມີເງິນຊື້ແປ້ງນົວກັບເກືອ. ໂອ້ ທຸກຄົນ ຂອງຜ່ານນ້ອງສຸດຍອດຫຼາຍເດ້ ອາຍຸ 15 ປີ ເກັ່ງພີ່ນ້ອງເອີຍ. ຊຸມພໍ່ເຮົາໄປເບິ່ງວິຖີຊີວິດນ້ອງນີ້ ໂອ້ຍ ນ້ອງນີ້ຜ່າຟືນຕັກນ້ຳເກັ່ງຫຼາຍ ເຫັນແລ້ວກໍສົງສານ ເປັນຕາເອັນດູນ້ອງຫຼາຍທຸກຄົນ. ມື້ນີ້ກໍຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາສາມຄົນໄປສະພານບຸນໃຫ້. ມື້ນີ້ບອມຕາກໍມອບໃນມືສາວແມວເລີຍທຸກຄົນ. ດົນແລ້ວເຮົາກໍບໍ່ໄດ້ເຫັນໜ້າກັນເນາະ. ຂ້ອຍເລີຍຄິດວ່າເຈົ້າເອົາຜົວເລີຍໄດ໋. ມາຮອບນີ້ ເປັນຈັ່ງໃດ ຂ້ອຍໄດ້ຍິນຂ່າວໆ ໃນໝູ່ບ້ານຂອງນ້ອງນີ້ ສາວຫັ້ນນີ້ເປັນແມ່ຮ້າງອີກແລ້ວບໍ່? ປ້າ ເສຍດາຍເນາະ ໝູ່ຄູ່ເຈົ້າຕອນນັ້ນ ສາວຫັ້ນເວົ້າວ່າ ໜາວອົດເອົາ ເຂົາບໍ່ຮັກກໍຢູ່ໄດ້ເດ້. ແມ່ນອີ່ຫຼີເດ້ເນາະ. ແມ່ນ. ເພິ່ນວ່າເຂົາບໍ່ຮັກກໍຢູ່ໄດ້ ສອງເທື່ອເປັນແມ່ຮ້າງ. ໄດ້ລູກແລ້ວບໍ່ສາວຫັ້ນ? ຍັງ. ຍັງບໍ່ໄດ້ລູກ. ໂອ້ ເອົາ ທຸກຄົນ ແບບນີ້ລະວິຖີຊີວິດຊາວລາວ ເອົາຜົວແຕ່ນ້ອຍໆ ສຸດທ້າຍເຮັດວຽກເຮັດງານບໍ່ໄດ້ ບໍ່ລອດ ຜົວເນາະ ມີແຕ່ໄປຫຼິ້ນບໍ່ລອດ ກັບເຮືອນອີ່ພໍ່ອີ່ແມ່ຄືເກົ່າ. ໂອ້ ຈັ່ງໃດກໍຄືໃຫ້ນ້ອງເອົາຜົວໃຫ້ຮອດອາຍຸ 18 ປີເດີ. ເລືອກເບິ່ງກ່ອນ. ເລືອກກ່ອນ ເລືອກຜູ້ຊາຍທີ່ດີກ່ອນ ຢ່າພາວເລັວ ຢ່າພາວ ເລືອກຜູ້ເຖົ້າໆເດ້. ໂອ້ ຈະໄດ້ຜູ້ເຖົ້າໆ ຈະໄດ້ຜູ້ເຖົ້າໆ. ຄັນເອົາໄວລຸ້ນເປັນຈັ່ງໃດບັດນີ້? ຢ້ານເຂົາກິນຢາ ຕິດຢາແລ້ວບໍ່ເຮັດວຽກ. ໂອ້ ຄັນເອົາຜູ້ເຖົ້າເປັນຈັ່ງໃດ? ຮັກເຂົາແພງບໍ່? ເນາະ ຈັກເຮັດວຽກເຮັດງານເນາະ. ການທຳຫາກິນ. ເອົາ ສົມມຸດວ່ານ້ອງວ່າມັກ ຢາກເອົາຄົນຜູ້ເຖົ້າໆ ແຂ້ວຫຼົ່ນໝົດແລ້ວສາມເຫຼັ້ມນີ້ ນ້ອງກໍຊິເອົາບໍ່? ອີ່ຫຼີບໍ່ນ້ອງ? ອີ່ຫຼີ. ປາ ກິນເຂົ້າບໍ່ໄດ້ເດ້ບັດນີ້ນີ້. ກິນເຂົ້າບໍ່ໄດ້ກໍເອົາ. ເອົາ ໂອ້ ຄືບ່າວດົງຊິຊ່າງບອກແຂ້ວຫຼົ່ນແລ້ວ ແຂ້ວຫຼົ່ນແລ້ວເດ້. ແຂ້ວອອກແລ້ວ ແຂ້ວ ຫຼົ່ນ ແຂ້ວຫຼົ່ນກໍເອົາເນາະ. ຖ້າເພິ່ນກິນກະດູກບໍ່ໄດ້ ເຈົ້າມີແຕ່ພັບລາບຢ່າງດຽວ. ໂອ້ ເຮັດເຂົ້າປຽກໃສ່ເນາະ. ໃສ່ ເຮັດບັດນີ້. ເອົາ ເຮັດບັດນີ້ທຸກຄົນ. ເອີຍ ໜຸ່ມເລືອກຄົນເຖົ້າກໍຢ່າ ເພິ່ນວ່າຮັກດຽວໃຈດຽວກໍພໍ ກໍຄືນ້ອງຄົນສູ້ຊີວິດອີ່ຫຼີເນາະ. ຊຸມພໍ່ທຸກຄົນເດ້ ສຸດຍອດເລີຍພີ່ນ້ອງ ວິຖີຊີວິດສາວແມ່. ຢາກຫາຄົນທີ່ວ່າຈັ່ງຈິງໃຈ ມັກກັນແລ້ວກໍຄືດູແລເຮົາໄດ້ເນາະ. ທຸກຄົນເດ້ ຖ້າວ່າເຈົ້າມັກລຸ້ນໃຫຍ່ນີ້ ເຈົ້າຊິເອົາອາຍຸເທົ່າໃດເອົາ? ເທົ່າໃດກໍເອົາ. ເທົ່າໃດກໍເອົາ. ອໍ ທຸກຄົນເດ້ ບໍ່ຕິເລື່ອງອາຍຸ ບໍ່ຕິເນາະ. ແຕ່ວ່າໄວລຸ້ນນີ້ບໍ່ເອົາແລ້ວ ເຫັນໝູ່ຂອງເຈົ້າເນາະ. ເຫັນສາວຫັນເລີຍເນາະ. ເອົາໄວລຸ້ນແລ້ວກໍຄືເປັນແມ່ຮ້າງສອງເທື່ອເລີຍເດ້. FC ກຳລັງຄິດຮອດສາວຫັນຫຼາຍເດ້. ແມ່ນ. ແຕ່ສາວຫັນເອົາຜົວແບບນີ້ກໍຄືຜົວປະ ບໍ່ແມ່ນສາວຫັນປະຜົວ ຫຼືວ່າຜົວປະສາວຫັນ? ຜົວປະ. ຜົວປະບໍ? ອໍ ບໍ່ແມ່ນສາວຫັນໂທຫາຜູ້ບ່າວ ຫຼືວ່າຈັ່ງໃດ? ບໍ່. ໂອ້ ຜົວປະ ຜົວກໍຄືຜົວໄປຫຼິ້ນຜູ້ສາວຕະຫຼອດ ບໍ່ໄດ້ເຮັດວຽກເຮັດງານເລີຍບໍ? ຮະ? ນ້ອງບໍ່ຮູ້ຄືກັນບໍ? ບໍ່ຮູ້. ແຕ່ຮູ້ວ່າຜົວຂອງລາວປະ. ໂອ້ ເລີຍສາວຫັນກັບຄືນເຮືອນອີ່ພໍ່ອີ່ແມ່ຄືເກົ່າ. ອໍ ຈັກເທື່ອແລ້ວສາວຫັນຫັ້ນນະ ກັບເຮືອນອີ່ພໍ່ອີ່ແມ່ເພິ່ນນະ? ຊິຮອດເດືອນ. ບໍ່ ຈັກເທື່ອແລ້ວ? ສອງ. ສອງເທື່ອ. ສອງເທື່ອແລ້ວ. ອໍ ບໍ່ແມ່ນສາມເທື່ອແລ້ວບໍ? ບໍ່ຮູ້ຄືກັນ. ບໍ່ຮູ້. ອໍ ມາຮອບນີ້ເຈົ້າກໍໄປຫາລາວຢູ່ບໍ່? ໄປຫາຄືເກົ່າເນາະ ຍັງຮັກແພງຄືເກົ່າ. ເອົາ ທຸກຄົນເອີຍ ກໍເລື່ອງລາວຂອງສາວຫັນທຸກຄົນ ນາງເອກຂອງບ່າວບຸນຕາຕອນນັ້ນ ເຂົາບໍ່ຮັກກໍອົດໄດ້. ເຮົາມາຫານ້ອງກໍປະມານ 14 ຫຼືວ່າ 15 ປີ? 14. 14 ປີ. ໂອ້ ຕອນນີ້ກໍ 2026 15 ປີແລ້ວເນາະ. ແຕ່ກໍເລີ່ມໃຫຍ່ແລ້ວ ນ້ອງກໍເລີ່ມໃຫຍ່ແລ້ວ. ຈັກປີ ອັນນັ້ນນ້ອງຊິເອົາຜົວປະມານຈັກປີ ອາຍຸຈັກປີ? ຮະ? 18. 18 ປີ. ອໍ ບໍ່ແມ່ນຊິຕົວະອ້າຍບໍ່? ບໍ່. ຄືໄດ້ຍິນຂ່າວໆໃນບ້ານ ເຂົາເຈົ້າວ່າສາວແມວມີຜູ້ບ່າວແລ້ວ. ບໍ່ມີ. ບໍ່ແມ່ນບໍ່? ບໍ່ແມ່ນ. ເຫັນຜູ້ບ່າວມາຫຼິ້ນຕະຫຼອດ. ມີຄົນມາຫຼິ້ນຢູ່ບໍ່? ບໍ່ມີ. ມີແຕ່ນອນ. ມີແຕ່ນອນ. ຈະນອນກັບຜູ້ໃດຕອນນີ້ນະ? ນອນຜູ້ດຽວ. ນອນຜູ້ດຽວ. ອໍ ຕອນນັ້ນຄືສາວຫຍັງເກາະ ມານອນນຳເຈົ້າ ສາວກະຈະບໍ່? ໄປໃສດຽວນີ້ນະ ໄປໃສແລ້ວ? ເອົາຜົວ. ເອົາແລ້ວ ເອົາຜົວ ເລີຍ. ຄືໄວແທ້ ເອົາຄົນບ້ານໃດ? ຕາເຕ. ຕາເຕ. ບ້ານຕາເຕ. ອໍ ເອົາໃໝ່ໆນີ້ບໍ່? ຄ່າສິນສອດຄ່າດອງເຂົາເຈົ້າເວົ້າກັນແຫຼະ. ບໍ່ຮູ້. ບໍ່ຮູ້. ທຸກຄົນເອີຍ ໄວ ຕອນນີ້ກໍນອນຜູ້ດຽວເນາະ. ບໍ່ໄດ້ນອນແລ້ວບໍ່ນຳສາວຫັນນະ? ບໍ່ ລາວບໍ່ໄດ້ມານອນນຳຂ້ອຍ. ອໍ ມີແຕ່ຂ້ອຍນີ້ແຫຼະທີ່ໃຈວ່າງຕະຫຼອດ. ເຈົ້າວ່າ 18 ປີກໍຊິເອົາຜົວເນາະ. ຢ່າເຮັດຄືຊາວບ້ານອັນນັ້ນເດີ ບ້ານຜູ້ໄທເດີ ວ່າກັບອ້າຍ 16 17 ປີຊິເອົາຜົວໄປແລ້ວ ສອງສາມມື້ເອົາຜົວມາແລ້ວ. ໄປຫາມື້ນັ້ນ ໂອ້ ຕາຍວ່າ ຂ້ອຍບໍ່ເຮັດ ເອົາຜົວປະໄວແທ້. ເພາະວ່າບໍ່ມີໃຜເອົາຂ້ອຍ. ຄັນເວລາເຈົ້າຊິເອົາຜົວນີ້ກໍບອກທີມງານເຮົາເດີ. ໂດຍ. ບອກລ່ວງໜ້າໂລດ ກໍປະມານອາທິດໜຶ່ງກໍໄດ້ ເພາະວ່າເຮົາກະ ຖ້າວ່າມີຜູ້ໃຫຍ່ໃຈດີຢາກມັດແຂນໃຫ້ກະບາງທີກໍມີ ຄືສາວໄທເດ້ ເອົາຜົວກະ ຄັນວ່າມີຄົນມັກຂ້ອຍ ຂ້ອຍຊິບອກ. ອໍ ບອກເນາະ ບອກທີມງານເນາະ. ແຕ່ວ່າ ປິດບັງບໍ່ໄດ້ເນາະ. ປິດບັງບໍ່ໄດ້. ຖ້າປິດບັງແລ້ວໄດ້ຫຍັງ? ປິດບັງກໍຄືບໍ່ໄດ້ຫຍັງເລີຍເນາະ. ຕ້ອງບອກເລີຍ. ສົມມຸດວ່ານ້ອງເອົາຜົວເມື່ອໃດ ສົມມຸດເດີນີ້ເດີ ອ້າຍຊິຂາຍໄກ່ໃສ່ບັດເສີນໂລດ. ເວົ້າແທ້ບໍ່? ເວົ້າແທ້. ກີບ ກໍຄືໝູ່ຂອງເຈົ້າສາວຫັນນີ້ເອົາຜົວປະມານຈັກລ້ານ ຄ່າດອງລາວ? ບໍ່ຮູ້. ບໍ່ຮູ້ບໍ່? ບໍ່ຮູ້. ມີງົວຢູ່ບໍ່ ລາວຢູ່ບໍ່? ບໍ່ມີເລີຍ. ມີ. ມີຢູ່ບໍ່? ມີງົວໂຕໜຶ່ງ. ໂອ້ ກໍຄືສ່ວນຫຼາຍນ້ອງເຄີຍເຫັນກໍຄືຄ່າດອງ 20 ລ້ານກີບ ແຕ່ງໄດ້ເນາະ? ໄດ້. ອໍ ບໍ່ແພງ. ບໍ່ແພງ. ສ່ວນເຈົ້າເດ ຊິເອົາເທົ່າໃດເຈົ້າ? 2000 ກໍພໍ. 2000 ກໍພໍ. ໂອ້ 2000 ບາດ ຫຼືວ່າ 2000 ໂດລາ? 2,000 ໂດລາ. 2,000 ໂດລາ. ເອົາ ພີ່ນ້ອງ 2,000 ໂດລາເດ້ ຄ່າດອງເພິ່ນເດ້ທຸກຄົນເດ້. ໝູ່ຂອງເພິ່ນນີ້ 20 ລ້ານກີບ ແຕ່ຄ່າດອງເພິ່ນ 2,000 ໂດລາ. ຖ້າຜູ້ໃດສົນໃຈສາວແມວຄົນຂະຫຍັນ ກໍທັກຫານ້ອງໄດ້. ຕອນນີ້ນ້ອງບໍ່ມີເຟສແລ້ວເດີ ໂທລະສັບມັນພັງແລ້ວທຸກຄົນເດ້. ສົງສານນ້ອງບໍ່ມີເງິນຊິແປງເນາະ. ມີແລ້ວ. ຄ່າສິນສອດໝູ່ບ້ານເຮົານີ້ ຂ້ອຍໄດ້ຍິນຂ່າວໆໃນເຂດຊົນນະບົດນີ້ ເຂົາເວົ້າວ່າມີໝໍ້ ມີດາບ ມີຖ້ວຍບໍ? ໂອ້ ກໍຄືເອື້ອຍຂອງນ້ອງສອງຄົນເອົາຜົວໝົດແລ້ວ. ຄ່າດອງເທົ່າໃດເອື້ອຍເຈົ້າ? ບໍ່ຮູ້ ເພາະຂ້ອຍຍັງນ້ອຍ. ໂອ້ ກໍຄືຕ້ອງມີໝໍ້ເນາະ ຕ້ອງມີຖ້ວຍເນາະ. ໂອ້ ສົມມຸດວ່າເຮົາເອົາຜູ້ສາວທີ່ໝູ່ບ້ານນ້ອງນີ້ ໝໍ້ນີ້ຫຼາຍບໍ່ນ້ອງ? ຫຼາຍອັນບໍ່? ຫຼາຍບໍ່? ຫຼາຍອັນເນາະ. ບາງຄົນບໍ່ເຂົ້າໃຈວ່າໝໍ້ມັນຄືໝໍ້ອີ່ຫຍັງ. ຢູ່ເຮືອນເຈົ້າມີບໍ່ ໝໍ້ບໍ່? ມີບໍ່? ມີ. ໂອ້ ແບບໃດ? ດຽວຈັກໜ້ອຍກໍຊິພາອ້າຍໄປເບິ່ງເດີ ເພາະວ່າບາງຄົນບໍ່ເຂົ້າໃຈວ່າປະເພນີບ້ານເຮົາ ເວລາງານແຕ່ງງານກັນ ເຮົາເອົາຜູ້ສາວເຂດໝູ່ບ້ານນີ້ ເປັນຕາມປະເພນີຕ້ອງມີໝໍ້. ແມ່ນ. ໄປ ພາ ໝໍ້ແບບໃດ? ໄປໄດ້ບໍ່? ບໍ່ ສາວແມວ ອ້າຍຂໍຖາມແດ່ ໝໍ້ທອງ ຫຼືວ່າໝໍ້ເງິນ? ຮະ ຫຼືວ່າໝໍ້ໂຍມ? ໝໍ້ໂຍມ ຫຼືວ່າຈັ່ງໃດ? ບໍ່ຮູ້. ບໍ່ຮູ້ຄືກັນບໍ່? ໂອ້ ມີບໍ່ຢູ່ເຮືອນເຈົ້າບໍ່ນ້ອງ? ມີ. ໄປ ພາອ້າຍເຂົ້າໄປເບິ່ງໄດ້ບໍ່? ໄດ້. ໄປທຸກຄົນ ຄ່າສິນສອດງານແຕ່ງງານຊົນນະບົດລາວ ເພິ່ນກໍເອົາຜົວໄປ ພາເຮົາໄດ້ຮັບຊົມ. ຄ່າສິນສອດຂອງເອື້ອຍເຈົ້າບໍ່? ເທົ່າໃດເນາະ? ປໍ ອັນນີ້ເປັນຄ່າສິນສອດເອື້ອຍເຈົ້າບໍ່? ຄືຫຼາຍດີເວີຍ. ສອງຄົນກໍຄືເປັນສອງແຖວເລີຍ. ສອງແຖວເລີຍ. ອັນນີ້ແຖວນີ້ຄືເອື້ອຍບໍ່ນ້ອງ? ແຖວສາວແມວເອົາຜົວຄືຊ່ຳນີ້ເດ້ ເຂົາຫຼຸດລົງ. ລູກຫຼານເນາະ. ແມ່ນ. ໂອ້ ທຸກຄົນເດ້ ຫຼາຍອີ່ຫຼີເນາະ. ຂອງຊົນນະບົດລາວ ເວລາ ແມ່ນ ເຮົາເອົາຕ້ອງກຽມໄວ້ເດີທຸກຄົນ. ມັນມີໝໍ້ ເຫັນບໍ່? ໝໍ້ເງິນ ໝໍ້ທອງ ໝໍ້ໂຍມ ມັນມີສາມປະເພດເດີທຸກຄົນ. ໝໍ້ທອງອັນນີ້ ແມ່ນ. ອັນນີ້ຈະເປັນໝໍ້ແບບໂບລານເດ້ ດຳໆນີ້ໝໍ້ທອງ. ໝໍ້ທອງ. ແມ່ນ. ຫາຍາກເນາະ. ແມ່ນໆໆ. ປ້າ ຄ່າສິນສອດ ຫຼາຍອີ່ຫຼີເນາະ ເຈົ້າສາວ ເຫັນບໍ່ທຸກຄົນ? ມັນແປກຫຼາຍເດ້ທຸກຄົນເດ້ ເຂດນີ້. ມາໃຫ້ອະທິບາຍ. ໂອ້ ໃຫຍ່ອີ່ຫຼີເນາະ. ຍາວເນາະ. ແມ່ນ. ມື້ນີ້ກໍຄືນ້ອງເວົ້າວ່າ ຄ່າສິນສອດຂອງເອື້ອຍຂອງນ້ອງ ເອື້ອຍຜູ້ທີໜຶ່ງຜູ້ໃດ? ຕົວໃດ? ຕົວນີ້ບໍ? ໂອ້ ກໍຄືເອື້ອຍຜູ້ທີໜຶ່ງກໍຈະເປັນໝໍ້ລາຍໆເນາະ. ຄ່າດອງເທົ່າໃດ ເອື້ອຍເຈົ້າຜູ້ນີ້ນະ? ເທົ່າໃດ? 2 ລ້ານກີບ. 2 ລ້ານກີບ. 2 ລ້ານກີບກໍຄືໝໍ້ລາຍ. ແລ້ວກໍເອື້ອຍຜູ້ທີສອງທາງນີ້ບໍ? ອັນນີ້ກໍຄືຄ່າດອງເທົ່າໃດ? 3 ແສນ. 3 ແສນ. 3 ແສນ ຫຼືວ່າ 3 ລ້ານເນາະ? 3 ແສນ. 3 ແສນ. 3 ແສນ. ໂອ້ ໂອ້ ເອົາ ທຸກຄົນ ຜູ້ນ້ອງເພິ່ນຖືກດີເນາະ. ຄ່າດອງຖືກ ເປັນຫຍັງກໍຄືຄ່າດອງບໍ່ແພງ ເອື້ອຍເຈົ້າຜູ້ທີສອງກໍຄືເອື້ອຍເຈົ້າໄປສູ່ຜູ້ບ່າວກ່ອນບໍ? ໂອ້ ກໍເລີຍຄ່າດອງບໍ່ແພງເນາະ. ຄັນຖ້າສົມມຸດວ່າຄັນເຂົາເຈົ້າມາຂໍ ຄືຄ່າດອງຕ້ອງແພງໆ. ໂອ້ ປະເພນີບ້ານເຮົານີ້ ເຮົາປະບໍ່ໄດ້ຄືໝໍ້ໂຕນີ້ເນາະ. ໝໍ້ໂຍມ ໝໍ້ທອງ ທຸກຄົນເຫັນບໍ່? ເອກະລັກຂອງຊົນນະບົດບ້ານເຮົາ. ອັນນີ້ເດ້ ເຂົ້າຫຍັງນີ້ເນາະ? ອັນນີ້ເຂົ້າຫຍັງນີ້? ອັນນີ້ຈະເປັນເວລາເຂົາເຮັດງານດອງເອື້ອຍເຈົ້າບໍ? ແມ່ນ. ໂອ້ ແລ້ວກະອັນນີ້ເປັນເອື້ອຍຜູ້ທີໜຶ່ງ. ຢູ່ທາງພຸ້ນຈະເປັນເອື້ອຍຜູ້ທີສອງ ພີ່ນ້ອງ. ຜູ້ທີສອງເນາະ. ແມ່ນ. ໂອ້ ເຂົາເຈົ້າກໍຄືຕ້ອງເກັບໄວ້ເລີຍ. ອັນນີ້ຄືຜູ້ຍິງຂຶ້ນບໍ່ໄດ້ເນາະ ຈຸດນີ້ເນາະ. ມີແຕ່ເຂົ້າສັດທຸກຄົນ. ມັນເປັນເອກະລັກຂອງຊົນເຜົ່າມົ້ງກອງ. ອັນນີ້ເຂົາເຈົ້າຕ້ອງເອົາໄວ້ຈຸດນີ້ ກໍຄືສາວແມວເຂົ້າໄດ້ຢູ່ຈຸດນີ້ພີ່ນ້ອງ. ຖ້າໄປຈັບໄປບາຍທາງພຸ້ນບໍ່ໄດ້ເດີທຸກຄົນເດີ ເຂົ້າບໍ່ໄດ້ເນາະ. ຄັນລູກ ຄະລຳບໍ່ເນາະ? ຄະລຳບໍ່? ໂອ້ ຄະລຳ. ເອົາ ຖ້າຜູ້ໃດມັກເຈົ້າມື້ໜ້າ ຕ້ອງມີໝໍ້ໂຕນີ້ບໍ່? ແມ່ນ. ແລ້ວກໍມີຖ້ວຍ. ໂອ້ ກໍຄືຄ່າດອງເທົ່າໃດ? 2,000 ໂດລາ ຄືເວົ້າເລີຍເດ້. 2,000 ໂດລາເນາະ. ຖ້າເງິນລາວເດ້ 20 ລ້ານກີບເນາະ. ບາງຕາກໍບໍ່ຮູ້ຄືກັນ. 2,000 ໂດລາກໍຕົກປະມານ 40 ປາຍກວ່າລ້ານເນາະ. ແມ່ນ. ເອົາ ມື້ນີ້ກໍຂໍຂອບໃຈຫຼາຍເດີສາວແມວເດີ. ແມ່ນໆ ທີ່ພາອ້າຍໄດ້ຮັບຮູ້ ຕອນເອື້ອຍນ້ອງເອົາຜົວຕ້ອງມີໝໍ້ເນາະ. ເຈົ້າ ຄັນເຈົ້າເອົາຜົວກໍຕ້ອງມີໝໍ້. ມີ. ອໍ ຄັນສົມມຸດວ່າເຈົ້າເອົາຜົວມື້ໜ້າມີຄວາຍ ຕ້ອງເກັບໄວ້ເຂົາຄວາຍເນາະ. ເກັບໄວ້ ເອົາມາຕັ້ງໄວ້ຄືແບບນີ້ເດີທຸກຄົນ. ແມ່ນໆໆ. ເອົາ ຂໍຂອບໃຈຫຼາຍເດີນ້ອງເດີ. ເອົາ ເອົາ ທຸກຄົນ ກ່ອນບອມຕາຊິກັບບ້ານ ບອມຕາກໍຈະເຫັນແປກໆອີກເທື່ອໜຶ່ງໃນເຮືອນຂອງນ້ອງ. ອັນນີ້ເປັນຫຍັງ ອ້າຍມາຮອບນີ້ກໍຄືນ້ອງເອົາໄວ້ໝາກນ້ຳເຕົ້າຢູ່ໃນຫ້ອງເລີຍ ເປັນຫຍັງນ້ອງ? ຢ້ານແບບໄວລຸ້ນຫຼາຍຄົນ ມີຫຍັງແປກໆກໍບໍ່ຮູ້. ໂອ້ ກໍເລີຍເອົາໄວ້ຢູ່ໃນຫ້ອງອີກ. ປົກກະຕິກໍຄືນ້ອງເອົາໄວ້ຕາມລະບຽງເຮືອນເນາະ. ແມ່ນ. ແຕ່ຮອບນີ້ກໍເຫັນໄວລຸ້ນກໍຫຼາຍໆຄົນຂີ້ຫຼາຍເນາະ. ຢ້ານເຂົາເຈົ້າໃສ່ຫຍັງກໍບໍ່ຮູ້. ແມ່ນ. ກໍເລີຍເກັບໄວ້ຢູ່ໃນຫ້ອງ. ຖ້າແຂກມາຢ້ຽມມາຢາມກໍຄືເຂົ້າຫ້ອງ ຕ້ອງເອົາໝາກນ້ຳເຕົ້າກິນໄປເລີຍ. ແມ່ນ. ມັນເຢັນບໍ່ນ້ອງ? ເຢັນ. ປະມານຈັກມື້ນ້ອງເອົາໄວ້ໄດ້? ມື້ແລງກໍໄປຕັກອີກ. ໂອ້ ຕອນແລງກໍໄປຕັກອີກ. ໂອ້ ຖ້າກິນບໍ່ໝົດກໍຄືຖອກໄວ້ ເກັບລ້າງຖ້ວຍລ້າງຈານເນາະ. ແມ່ນ. ໂອ້ ປະເພນີບ້ານເຮົາ ອັນນີ້ເດີທຸກຄົນ ອັນນີ້ໝາກນ້ຳເຕົ້າ ເຮືອນຂອງສາວແມວ. ມື້ນີ້ກໍຂໍຂອບໃຈຫຼາຍເດີ ທີ່ພາອ້າຍໄດ້ຮັບຮູ້ປະເພນີບ້ານເຮົາ ຮີດ 12 ຄອງ 14 ເນາະ. ຖ້າໂອກາດໜ້າອ້າຍກໍມາຢ້ຽມມາຢາມກັນໃໝ່ເດີນ້ອງເດີ. ໂດຍ. ກ່ອນອ້າຍຊິກັບບ້ານ ກໍຂໍຂອບໃຈອີກຜູ້ໃຫຍ່ໃຈດີເທື່ອໜຶ່ງເດີ. ຂອບໃຈຜູ້ໃຫຍ່ໃຈດີ ຈາກປະເທດໄທ. ຈາກປະເທດໄທ. ຂໍໃຫ້ຢູ່ດີມີແຮງເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ນີ້ທຸກຄົນ ເພິ່ນເວົ້າລາວເກັ່ງ ເກັ່ງ ເປັນຕາຮັກຕາແພງເດ້. ແມ່ນ. ຄລິບໜ້າ ຖ້າຜູ້ໃດຢາກຮັບຊົມວິຖີຊີວິດນ້ອງ ບ່າວຕາກະຊິພາ FC ໄດ້ຮັບຊົມໄດ້ທຸກຄົນ. ບ່າວຕາກະຊິຖ່າຍອີກວິຖີຊີວິດນ້ອງ ຍາມແລງໆ ນ້ອງກໍໄປຕັກນ້ຳ ຜ່າຟືນ ໜຶ້ງເຂົ້າ ເປົ່າໄຟ. ເອົາ ຄລິບນີ້ບໍ່ມີຫຍັງຫຼາຍ ຂໍຈົບໄວ້ເທົ່ານີ້ກ່ອນ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະບາຍດີເດີນ້ອງ ບາຍບາຍ.